ກາບສະບາຍດີຈ້າ ຝາກກາບສະບາຍດີ FC ແລ້ວກໍພໍ່ລຸງເດີ. ເພາະທຸກຄົນຖາມວ່າ ບໍ່ກັບມາປະເທດໄທແລ້ວບໍ່? ຄິດຮອດປະເທດໄທຢູ່ບໍ່? ຄິດຮອດນະທຸກຄົນ. ຕອນນີ້ຮູ້ສຶກຄິດເຖິງກຸງເທບແລ້ວແຫຼະ. ຕອນນີ້ຮູ້ສຶກຄິດຮອດກຸງເທບ. ຄິດຮອດຄົນຢູ່ພຸ້ນ ຄິດຮອດໝູ່ ຄິດຮອດເຈົ້ານາຍ. ຍອມຮັບເລີຍ ຖ້າເບິ່ງເດີ ບັດຂ້າຂ້ອຍລົງກຸງເທບປຸບແມ່ນບໍ່ ຂ້ອຍຊິຄິດຮອດເນາະ ຄິດຮອດຫຼານ ຄິດຮອດພໍ່ ຄິດຮອດແມ່ ຄິດຮອດຄົນຢູ່ບ້ານ. ແຕ່ວ່າຕອນນີ້ຂ້ອຍຢູ່ບ້ານ ຂ້ອຍກໍເລີຍຮູ້ສຶກວ່າຄິດຮອດໝູ່ຢູ່ກຸງເທບ ຄິດຮອດໝູ່ ຄິດຮອດເພື່ອນ ຄິດຮອດເຈົ້ານາຍ ຄິດຮອດຄົນຮອບຂ້າງທີ່ເຄີຍຢູ່ນຳຫັ້ນນະທຸກຄົນ. ແຕ່ວ່າ ອີ່ຫຼີ ຂ້ອຍມາບ້ານໄດ້ແຄ່ 10 ໂອ້ຍ ຂ້ອຍມາບ້ານຕັ້ງແຕ່ວັນທີ 10 ວັນທີ 19 ບໍ ແລ້ວມື້ນີ້ຫາກໍວັນທີ 31 ຂ້ອຍໜ້າຊິມາບ້ານໄດ້ 10 ກວ່າມື້ລະທຸກຄົນ 10 ກວ່າມື້ນະ. ປານນັ້ນຕອນແລກຄຳພອຍຄິດວ່າຄຳພອຍຊິຮອດ 3 ເດືອນ. ແຕ່ກໍພັງເບິ່ງບາດນີ້ ຈັກຊິຮອດຫຼືບໍ່ແຫຼະ ວ່າຊິຮອດ 3 ເດືອນບໍ່ນະ ເພາະວ່າລາເຖົ້າແກ່ມາ 3 ເດືອນ. ຄັນຂ້ອຍກັບລົງໄປຕອນນີ້ ຂ້ອຍກໍຈັກຈັ່ງໃດລະ ຈະຍັງບໍ່ຮອດ 3 ເດືອນ ເພາະວ່າລາເຖົ້າແກ່ເພິ່ນໄປ 3 ເດືອນ. ແຕ່ວ່າ FC ຂອງຄຳພອຍ ພໍ່ລຸງຖາມວ່າ ບາງຄົນອ່ານຄອມເມັນຫັ້ນນະ ບາງຄົນເຂົາເຈົ້າບອກວ່າ ມາເຮັດງານຢູ່ກຸງເທບແໝ່ວ່າຊັ້ນ ບາງຄົນເຂົາເຈົ້າບອກ ແລ້ວບາງຄົນກໍບອກວ່າ ມາກຸງເທບວັນໄຫນນະ ຖ້າຂ້ອຍລົງກຸງເທບໄປນະ ເຈົ້າຊິໂອນເງິນຄ່າລົດໃຫ້ຢູ່ບໍ່ນີ້ນະ. ຂ້ອຍຢາກຢູ່ນຳພໍ່ນຳແມ່ກ່ອນ ຈັກ 3 ເດືອນອີ່ຫຼີ ຈັກ 2-3 ເດືອນ ຄິດວ່ານະ. ແຕ່ເຫັນຫຼາຍໆຄົນຖາມນະ ຂ້ອຍຕອບໄວ້ເລີຍປະມານ ຄັນບໍ່ສິ້ນເດືອນ ໜ້າຊິເປັນສິ້ນເດືອນໜ້າ ແຕ່ທີ່ແນ່ໆ ເດືອນນີ້ຂ້ອຍຍັງບໍ່ທັນໄດ້ລົງເດີ ປະມານສິ້ນເດືອນໜ້າພຸ້ນລະ ຄັນໄດ້ລົງ ຄັນໄດ້ລົງຫັ້ນນະ ຄັນບໍ່ໄດ້ລົງກໍຕ້ອງຢູ່ຄົບຮອດ 3 ເດືອນ. ແຕ່ຂ້ອຍນະ ເປັນໄອຕັ້ງແຕ່ຢູ່ກຸງເທບ ຈົນຕອນນີ້ຊິເຂົ້າເດືອນໜຶ່ງແລ້ວ ຕັ້ງແຕ່ວັນທີ 1 ເດືອນທີ່ແລ້ວ ນີ້ແຫຼະວັນທີ 1 ຈົນຕອນນີ້ສິ້ນເດືອນ ຂ້ອຍເປັນໄອຍັງບໍ່ເຊົາ ຍອມຮັບເລີຍ. ພໍແຕ່ວ່າໄຄແນ່ ກິນຢາລະ ກິນຢາຢູ່ ແຕ່ກໍພໍແບບວ່າໄຄແນ່ ຄັນຊິວ່າເຊົາເລີຍກໍບໍ່ເຊົານະທຸກຄົນ ຈັກເປັນຫຍັງ ຈະມີໄອຄັກແນ່ອີ່ຫຼີຈັ່ງຫວະ. ແລະ ຍອມຮັບເລີຍວ່າຢູ່ບ້ານ ການເປັນຢູ່ ການຫາເງິນນີ້ຍາກແຮງທຸກຄົນ ໄປຮັບຈ້າງດຳນາມື້ໜຶ່ງນີ້ເມື່ອຍ ຂ້ອຍບໍ່ໄຫວອີ່ຫຼີ. ແຕ່ຄັນບໍ່ໄປບັດບໍ່ມີເງິນນະ ຂ້ອຍເຂົ້າໃຈຄົນທຸກຄົນຫັ້ນນະ. ເພາະສະນັ້ນນະ ຂ້ອຍຮູ້ແລ້ວວ່າເປັນຫຍັງທຸກຄົນຈັ່ງລົງກຸງເທບເບິດ ຈັ່ງລົງໄປຫາງານຢູ່ກຸງເທບ ເພາະວ່າຄ່າແຮງຮັບຈ້າງດຳນາບ້ານຂ້ອຍນະທຸກຄົນ ມື້ລະແສນ ມື້ລະ 120,000 ບາງບ່ອນຫັ້ນນະ ບາງບ່ອນທີ່ເຂົາຈ້າງແພງກໍ 120,000 ແຕ່ວ່າບາງບ່ອນກໍແສນດຽວ. ເມື່ອຍນະ ແຕ່ກໍຕ້ອງເຮັດ ເພາະວ່າຄັນເຮົາບໍ່ເຮັດ ເຮົາກໍບໍ່ມີເງິນຫັ້ນນະທຸກຄົນ. ເພາະວ່າແຖວນີ້ວຽກກໍຫາຍາກ ແມ່ນຢູ່ດອກ ຍາມນີ້ນະ ດຳນາກໍຮັບຈ້າງດຳນານັ້ນແຫຼະ. ອີ່ຫຍັງລູກ? ອີ່ຫຍັງ? ຂ້ອຍນະເຮັດຢູ່ເຮືອນຢູ່ກັບຫຼານ. ເປັນຫຍັງລູກ? ອ້າວ ຢ່າຕັນກ້ອງປ້ານີ້ນະ ປ້າຖ່າຍຄລິບຢູ່. ຊິໄດ້ ມັນອ້າປາກ ມັນອ້າປາກກໍບໍ່ເປັນຫຍັງລູກ ມັນໄດ້ຢູ່ນີ້. ເປັນ ແປັບໜຶ່ງ ຍັດລົງໃຫ້ມັນແດ່. ມັນຊິຍັດລົງໄດ້ຈັ່ງໃດລະຫຳເອີຍ ໂຕນີ້ເຮັດນະ. ຈັບກ້ອງໃຫ້ປ້າຊະ. ຈັບໄວ້ເດີ ຈັບໄວ້ ຈັບໄວ້ ໄດ້ແລ້ວ ມາ ອ່ະ ຈັ່ງແມ່ນຫຼານກໍພໍຫຼານ. ອີ່ຫຼີທຸກຄົນ ຢູ່ບ້ານນີ້ກໍເສຍຢ່າງດຽວແຫຼະ ຫາເງິນໃຊ້ຍາກ ແຕ່ຢູ່ສະບາຍ ຮ້ອນ ອາກາດຮ້ອນແຮງອີ່ຫຼີຊ່ວງນີ້ນະ ຊ່ວງຍາມນັ້ນ ຄັນຝົນບໍ່ຕົກລະ ປ້າ ໜ້າດຳໜ້າແດງ ຂ້ອຍຢູ່ຮ້ອນແຮງອີ່ຫຼີ. ມາຢູ່ກຸງເທບກໍຮ້ອນຄືກັນນັ້ນແຫຼະເນາະທຸກຄົນ. ຢູ່ໃສກໍສູ້ໆ ຄ່ະ ສູ້ໆ ເດີພໍ່ລຸງ. ທີ່ສຳຄັນ ຝາກກົດໄລ ກົດແຊ ຝາກກົດຄອມເມັນອີ່ຫຼ້າແດ່ເດີ. ບາຍບາຍ ຂອບຄຸນຈ້າ.